ບາຍດີ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນຍິນດີພີ່ນ້ອງ. ມື້ນີ້ເຝົ້າເຮືອນຜູ້ດຽວເນາະ ແມ່ກັບເອື້ອຍໄປບ້ານສວນພີ່ນ້ອງ ຢູ່ບ້ານໜອງດູພຸ້ນແຫຼະພີ່ນ້ອງເອີຍ. ເພິ່ນໄປເຮັດແກງໜໍ່ໄມ້ກິນ ໄປກິນເຂົ້າເພນຢູ່ພຸ້ນເນາະ. ສ່ວນບ່າວສຸກມື້ນີ້ເຝົ້າເຮືອນ ດຽວຕອນແລງໆຊິອອກໄປເນາະພີ່ນ້ອງ. ມື້ນີ້ກະເຝົ້າເຮືອນໄປກ່ອນ ເພາະວ່າບໍ່ມີຄົນຢູ່ເຮືອນເນາະ ເອື້ອຍກໍອອກໄປພີ່ນ້ອງ. ມື້ນີ້ໄດ້ວ່າຊິຍ່າງໄປຫຼິ້ນກັບສາວຕີພີ່ນ້ອງເອີຍ. ໄດ້ຂ່າວວ່າເອື້ອຍເພິ່ນອອກລູກພີ່ນ້ອງ ບ່າວສຸກກໍຍັງບໍ່ທັນໄດ້ໄປຫຼິ້ນເຮືອນກັນຈັກເທື່ອເນາະ ເພາະວ່າຕອນເອື້ອຍເພິ່ນອອກລູກຫັ້ນ ບ່າວສຸກໄປສັກລາຍຢູ່ທີ່ເມືອງປາກເຊພີ່ນ້ອງ ກໍເລີຍບໍ່ທັນໄດ້ໄປຈັກເທື່ອ. ກະມື້ນີ້ກໍໄດ້ວ່າວ່າງເນາະພີ່ນ້ອງ ຊິໄປຫຼິ້ນໄປຢາມກ່ອນ ໄປຫຼິ້ນກັບຫຼານສາວຕີພີ່ນ້ອງ ເພິ່ນໄດ້ສະມາຊິກໃໝ່ເພີ່ມອີກແລ້ວເນາະ ເປັນຜູ້ຊາຍພີ່ນ້ອງເອີຍ. ເຮືອນກະຂ້າງໆກັນນີ້ແຫຼະພີ່ນ້ອງ ບໍ່ໄກບໍ່ໄກເນາະ ດຽວພາໄປພີ່ນ້ອງ. ຢູ່ເຮືອນຜູ້ດຽວພີ່ນ້ອງ ຮົກແດ່ເດີພີ່ນ້ອງ ເຮືອນກໍໄດ້. ບັນຍາກາດມື້ນີ້ ຝົນຄືຊິຕົກນີ້ລະພີ່ນ້ອງເອີຍ ເຮືອນກໍໄດ້ ມືດໆເນາະ ຄຶ້ມໆ ອາກາດກະບໍ່ຮ້ອນ ເຢັນດີ. ເຮືອນບ່າວສຸກກັບເຮືອນສາວຕີກໍຕິດກັນເລີຍພີ່ນ້ອງ ບໍ່ໄດ້ໄກກັນໃດ. ນີ້ເຮືອນສາວຕີຢູ່ນີ້ ເຮືອນບ່າວສຸກກໍຢູ່ນີ້ ໃກ້ໆກັນເນາະ. ອັນນີ້ເຮືອນສາວຈັນຈະແຫຼມພີ່ນ້ອງ ເຮືອນແມ່ໃຫຍ່ເຜົາ. ເຮັດຫຍັງກິນເນາະແມ່ໃຫຍ່ເຜົາເນາະ? ປີ້ງປາ. ໄປພີ່ນ້ອງ ດຽວບ່າວສຸກຊິພາມາເບິ່ງເຮືອນກຳຢູ່ທາງຝັ່ງລາວພີ່ນ້ອງ. ເວລາມີຄົນອອກລູກ ທາງລາວຊິເອີ້ນວ່າເຮືອນກຳ. ເວລາມີຄົນເກີດໃໝ່ ເດັກນ້ອຍເກີດໃໝ່ເນາະ ເອີ້ນວ່າເຮືອນກຳ ຫຼືວ່າຢູ່ກຳ. ໃສນ້ອງເຈົ້າ ສາວໂຈນັດ ຢູ່ໃສ? ໂອ້ ຢູ່ນີ້ມີວົງໄພ້ນຳອີກເນາະ. ໂອ້ ໄອ້ຫາຢູ່ໃສ? ໂອ້ ຢູ່ນີ້ເນາະ. ໂອ້ ມາເບິ່ງຄົນນ້ອຍກ່ອນທຸກຄົນ. ຕິຕິໄປໃສ? ນີ້ແຫຼະທຸກຄົນ ຫຼານສາວຕີບເນາະ ເພິ່ນກຳລັງອອກໄດ້ 3 ມື້ບໍ່ ຫຼື ສີ່ ສາມແມ່ນເນາະ 3 ມື້. ຊື່ຫຍັງນີ້? ຊິຊື່ຫຍັງ? ຊື່ເຈົ້າອີ່ຫຍັງ? ເຈົ້າອີ່ຫຍັງຊື່ເພິ່ນ? ສາວເຈມ. ເຫັນສາວຕີບເພິ່ນວ່າອາລົມເຈມມີ ເຕີມໃຈເຈມມີ ກໍວ່າ ໂອ້ ເຊົາເດີ ຊິເຕີມມີໃຫ້ມັນນະ ໂອ້ ເຂົາວ່າ ເຈມ. ສາວໂຈວ່າໃສ່ຊື່ເອງ. ຈັກໂລນີ້ເອີຍ? 3 ໂລ 8. ໂອ້ ໃຫຍ່ເນາະ. ຊື້ບັກກະໂລແລ້ວກໍແລ້ວເນາະ ລຸງທອງ. ຫັດດັງອັນນີ້ກໍເດີ 3 ໂລເຄິ່ງພີ່ນ້ອງ. ອັນນີ້ເພິ່ນຢູ່ກຳແບບບ້ານເຮົາເນາະ. ຢູ່ທາງບ້ານເຮົາສ່ວນຫຼາຍມີແຕ່ອັນນີ້ເດີພີ່ນ້ອງ ຢູ່ກຳແນວນີ້ເນາະ ຢູ່ກຳໄຟ ຢູ່ກຳໄຟແລ້ວກໍກິນນ້ຳຮ້ອນ ກິນນ້ຳຮ້ອນແລ້ວກະຜິງໄຟ. ເປັນຜູ້ໃດເກີດລູກຍາມຮ້ອນນີ້ ຮ້ອນແຮງແນ່ນອນພີ່ນ້ອງ. ເປັນອັນນີ້ ເຂົາເອີ້ນ ເປັນດຶງ ດັງໄຟແນວນີ້ເລີຍເນາະ ແລ້ວກະຢູ່ກຳ ແລ້ວກະນອນ. ອັນນີ້ເອີ້ນສະລຶງ ອັນນີ້ເອີ້ນສະລຶງຕະບໍ່? ນອນສະລຶງເນາະພີ່ນ້ອງ ແລ້ວກະກິນນ້ຳຮ້ອນ ອາບນ້ຳຮ້ອນ ໃຫ້ມັນອຸ່ນເນາະ ໃຫ້ມັນອຸ່ນ. ຕົ້ມນ້ຳຮ້ອນ ແລ້ວກະກິນໄດ້ແຕ່ອາຫານເປັນປີ້ງໄກ່. ຢູ່ໃສ? ສາວຕີບເພິ່ນອອກມາເນາະ. ຄັນຈິມมี่ຫັ້ນຄືຢູ່ ເຈມมี่. ຫຼານຄົນທີສາມຂອງສາວຕີບເນາະພີ່ນ້ອງ. ແຕ່ວ່າລາວມີລູກສາມຄົນແລ້ວໃດ໋. ຜູ້ໜຶ່ງຊື່ແກ້ວເນາະ 10 ປາຍປີແລ້ວພີ່ນ້ອງ. ຫັກບໍ່? ກູເຫັນເນາະ ໄປຫັກຢູ່ຫັ້ນດັງແໝບເດີຕະກູ ດັງຢາກແໝບເດີ ແຕ່ວ່າແບບມັນໃຫຍ່ ບາງທີມັນດັງຄົມຄືພໍ່ມັນເນາະ ພໍ່ມັນດັງຄົມເດີ. ຫາກຜູ້ຊາຍສ່ວນຫຼາຍມັນບໍ່ແໝບດອກເນາະ ຜູ້ຊາຍມັນດັງຄົມຢູ່ແລ້ວ ບໍ່ຄືຜູ້ຍິງ ຜູ້ຍິງຫັ້ນຊິດັງແໝບແດ່. ຢູ່ກຳກິນນ້ຳຮ້ອນ ນີ້ ອັນນີ້ເປັນນ້ຳຮ້ອນທີ່ແມ່ມ່ານເພິ່ນກິນ ເອີຍ ແມ່ລູກອ່ອນ. ຕົ້ມໃສ່ຫຍັງນີ້ເອື້ອຍແວວ? ກໍໄປໜ້ອຍກໍບານຈອດ ກິນ ຕັກກິນກະໂປະບັກຟ້າວນະ ຜູ້ໃດເຄີຍເຫັນເນາະ ໂປະປາບູຮານ ຕັກນ້ຳກິນເນາະ. ຕັກມາມັນແຕກ ມັນພວກຈອກຊະ. ປົກກະຕິຕ້ອງກິນອັນນີ້ບໍ່? ກໍຈະມາວ່າອີຕີບອກລູກເນາະ ມັນກໍນັ່ງກິນຈັ່ງຊີ້ເນາະ. ແມ່ຕີບໄປເອົາລູກ ແມ່ຕີບ ແຕ່ມັນກໍອອກລູກ ມັນກິນນ້ຳຮ້ອນຈັ່ງຊີ້ແຫຼະ ຊ້ຳຊິອອກມຶງ. ຄັນແມ່ຫົວສາວແຮ່ງອັນນີ້ເນາະ ຫຼາຍມື້ຫຼາຍຄືນ. ອັນນີ້ຄົນທີສາມເນາະ ຊິຢູ່ຈັກຄືນ? ຫ້າຄືນ. ໂອ້ ເຂົາເຈົ້າວ່າຄັນຢູ່ຫຼາຍຄືນແມ່ນແຮ່ງແຂງແຮງໄວເນາະ ແຕ່ວ່າມັນເມື່ອຍ ແມ່ນບໍ່? ຖ້າແມ່ຫົວສາວນີ້ຢູ່ທາງລາວເພິ່ນຊິອິນດີເບິ່ງເຊ ຄັນແມ່ຫົວສາວນີ້ຢູ່ທາງລາວນີ້ເພິ່ນຊິຢູ່ດົນພີ່ນ້ອງ ຢ່າງໜ້ອຍກໍ 7 ຫາ 9 ມື້ພຸ້ນລະເນາະ ຢູ່ເປັນມື້ຄີ. ມັນໄຫ້ເດ້ຕິບ ມັນໄຫ້ແລ້ວ ຈະມີໄຫ້ແລ້ວ. ຂີ້ ທຳຍານເນາະ. ເອີ ພີ່ນ້ອງເອີຍ ເປັນຜູ້ຍິງນີ້ຍາກເນາະ ບໍ່ຈັກຊິອອກລູກ ບໍ່ຈັກຊິຢູ່ກຳ ຜູ້ຊາຍສຳບາຍ. ດຽວມື້ແລງບ່າວສຸກຊິຊື້ກາເຟມາໃຫ້ທ່ານເຈມมี่ເນາະ. ບ່າວສຸກອອກໄປນອກກ່ອນ ມື້ແລງຊິຊື້ກາເຟມາໃຫ້ເພິ່ນ ມາຊ່ອຍເຮືອນອັນນີ້ກຳເພິ່ນພີ່ນ້ອງ ບໍ່ໄດ້ໃຫ້ແຂກອີ່ຫຍັງມາກິນເນາະ ເພາະວ່າຢູ່ບ້ານເຮົາເວລາມີເຮືອນກຳນີ້ຊິມີຄົນມາອຸ່ນເນາະ ມາອຸ່ນຊຸມື້ຊຸຄືນຈົນມື້ປິດກຳພຸ້ນແຫຼະ ມື້ປົດກຳ. ແລ້ວບ່າວສຸກຊິຊື້ກາເຟມາ FC ຜູ້ໃດຢາກຊື້ກາເຟຊ່ອຍເອື້ອຍສາວຕີບກໍທັກມາໄດ້ເດີພີ່ນ້ອງ ທັກສາວຕີບມາໄດ້ກໍໄດ້. ອັນນີ້ຢູ່ບ້ານເຮົາຊິນອນກະໂຫຼງເດ້ພີ່ນ້ອງ ລືມໃຫ້ພີ່ນ້ອງເບິ່ງກະໂຫຼງ. ອັນນີ້ກະໂຫຼງເດີ ແລ້ວກໍຈັ່ງປູດ້ວຍອັນນີ້ເນາະ ເປັນກະໂຫຼງ. ມັນຄືໄຫ້ບໍ່ມີສຽງ? ຢິກໃຫ້ມັນໄຫ້ເບິ່ງຕິບ. ປ້າ ລູກສາວຕີບພີ່ນ້ອງ ສີ່ຫ້າໂຕ ອອກລູກມາເພີ່ມອີກສອງໂຕ. ປ້າ ຊື້ອີ່ຫຍັງນີ້ ບັກເຈມมี่. ທັງແມວທັງຄົນເນາະ ອອກລູກແຂ່ງກັນພີ່ນ້ອງ ເຮືອນສາວຕີບນີ້. ໂອ້ໂຫ ບ່າວສຸກເປັນຄົນບໍ່ຄ່ອຍມັກແມວປານໃດເດີ ແຕ່ວ່າອັນນັ້ນກໍບ່າວສຸກຊິບໍ່ມັກຫັ້ນ ຕອນຍັງນ້ອຍຫັ້ນ ຖືກແມວຂູດ ລະຊັງມັນເລີຍພີ່ນ້ອງ. ແຕ່ກ່ອນແມວມັນຢູ່ເລົ້າບ່າວສຸກ ລະບ່າວສຸກໄປຈັບມັນຫັ້ນນະ ຢາກໄດ້ມາລ້ຽງຫັ້ນແຫຼະ ຕອນຍັງນ້ອຍເນາະ ເຫັນໝາເຫັນແມວກໍຢາກໄດ້ ມັນຕາຮັກ ບັດພໍໄປຈັບລະມັນຂູດ ຂູດແຂນ ເຈັບໆ ກໍເລີຍແບບບໍ່ມັກແມວມາເທົ່າຊຸມື້ນີ້ເລີຍພີ່ນ້ອງ. ຫາກແມວມັນກໍເປັນຕາຮັກຢູ່ເນາະ ຫາກບໍ່ຄືໝາ ມັນເປັນຈັກຈັ່ງໃດ ມັນເປັນໂຕແຫຼວໆ ເວລາຈັບມັນນີ້ນະ. ເອົາ ເອົາ ໂອ້ ສາວຕີບກໍຊິຕຳໝາກຫຸ່ງເນາະພີ່ນ້ອງ ຫຸ່ງຫ້ຽວ ໝາກຫຸ່ງເຫີມ. ຂ້ອຍຫັ້ນບໍ່ມັກ ຄັນຕຳໝາກຫຸ່ງເຫີມ ແຕ່ວ່າບາງຄົນນະເຂົາວ່າມັກ ບາງຄົນນະເຂົາມັກແບບວ່າມັນຫວານໆຫັ້ນນະ ແຕ່ວ່າສຳລັບບ່າວສຸກນີ້ມັກໝາກຫຸ່ງດິບ. ໝາກຫຸ່ງດິບມັນກອບດີ ມັນຫຍ້ຳແຊບ. ໝາກຫຸ່ງດິບແມ່ນນະ ຕຳແຊບ ໝາກຫຸ່ງເຫີມ. ຂ້ອຍຍັງວ່າບໍ່ຄ່ອຍມັກ ແຕ່ບາງຄົນເຂົາມັກເດ້. ເຂົາມັກ ແລ້ວເລີຍ. ໂອ້ຍ ບໍ່ເມື່ອຍຊິທົນເລີຍ ນອນຢູ່. ຮະ? ໂອ້ ເຈົ້າວ່າມາ ຂ້ອຍຂີ້ຄ້ານປາດໝາກນັດຊ້ຳຊິແລ້ວ ໝາກນັດ ໃຫ້ສາວຕີບຊິຕຳມັນ ອັນນີ້ໝາກນັດ ຫຼືວ່າສັບປະລົດ. ຂ້ອຍຂີ້ຄ້ານ ຂີ້ຄ້ານໃນປາດນີ້ ແຕ່ວ່າເຂົາວ່າປາດເລິກໆ ມັນກະອັນນີ້ແຫຼະ ເຂົາວ່າ ປາດ ແຕ່ກີ້ນະຊິປາດເປືອກອອກໜ້ອຍໜຶ່ງ ແລ້ວກະປາດໃນມັນຫັ້ນນະ ເປັນຕາ ເປັນຕາອອກ. ເວລາອັນປັກລີ້ນນະ ໂອ້ ໄປກິນນ້ຳ ບໍ່ແຊບ ບໍ່ແຊບ. ດຽວຊິຕຳບັກຫຸ່ງກິນເນາະພີ່ນ້ອງ. ມື້ຄືນນີ້ຂ້ອຍວ່າຊິມາ ແຕ່ຄືນນີ້ຂ້ອຍຂີ້ຄ້ານເມື່ອຍ ເຮັດຄລິບຕົ້ມອຶ່ງເດິກ ແລ້ວກໍເລີຍແບບ ຖ້າມື້ໜ້າຊະຈັ່ງຊິມາ. ດຽວຕອນແລງຊິອອກໄປຂ້າງນອກພີ່ນ້ອງ ຊື້ກາເຟມາຝາກຕາແຊມ ຊື້ກາເຟມາຝາກຕາແຊມມີ້. ປາແດກພັນປີ. ປາແດກອັນນັ້ນ ແມ່ເຖົ້າອີ່ອາ ແມ່ອູອີ່ອາແຮ່ງຄັກ ແຕ່ວ່າເປີດມາ ເຂົາວ່າບາງຄົນແຮ່ງເນົ່າແຮ່ງແຊບ ເຂົາວ່າ. ຄືເວົ້າຖອງ ຄືເວົ້າບໍ່ຖອງ ຈັກມື້ຈັ່ງເວົ້າຖອງແຂວ. ເຄີຍບໍ່ຖອງຄືກັນ ກະຖອງຢູ່ ກໍແລ້ວແຕ່. ຫັນນີ້ບໍ່ໄດ້ເລີຍນະ ສະບາຍດີ ສະບາຍດີແລ້ວກໍເວົ້າ. ເຈັບປວດ ໃສ່ທຳອິດ ວ່າສ່ຳດັດແຂ້ວໃໝ່ແລ້ວ ດຽວມັນກໍເຊົາ ຂອງກູກໍຍັງເລີ່ມເຊົາ ທັງລຸ່ມແຮ່ງສູນໜ້ອຍດຽວກໍດຸດລະ ດີເທນເນີກູຫາ ປຶດອອກ ແບບວ່າມັນບໍ່ເຄື່ອນບໍ່ຫຍັງຫັ້ນນະ ມັນແໜ້ນ. ກູວ່າທັງລຸ່ມຊິແໜ້ນກວ່າທັງເທິງແຂ້ວກູ ທັງເທິງມັນເຄື່ອນໄດ້. ສາວຕີບເພິ່ນຊິຕຳບັກຫຸ່ງພີ່ນ້ອງ. ມື້ນີ້ມາຕຳບັກຫຸ່ງຢູ່ທີ່ບ້ານສາວຕີບເນາະ. ນີ້ ຕຳບັກຫຸ່ງເຫີມ. ອັນນັ້ນນ້ຳປາແດກເດີພີ່ນ້ອງ ທີ່ໃສ່ມື້ກີ້ ປາແດກປຸງເອງ. ກໍຊິບໍ່ຕຳແຮງດອກ ຊິແບບ ຕຳມັນເລະນະ. ຫຍອກໃສ່ໜ້ອຍໜຶ່ງກໍໄດ້. ຕຳໃຫ້ຄົນມາງານກິນພີ່ນ້ອງ ກິນເລີຍ. ເພິ່ນວ່າບໍ່ໄດ້ເອົາເງິນເດືອນ ກໍຊິຫາແນວມາເລັກໆນ້ອຍໆໃຫ້ພີ່ນ້ອງ ໃຫ້ແຂກມາກິນເນາະ ເພາະວ່າເຂົາເຈົ້າມາຫຼິ້ນນຳມາອຸ່ນນະພີ່ນ້ອງ. ທາງເຮົາຜູ້ເປັນເຈົ້າຂອງກະຫາກາເຟບໍ່ ໂອວັນຕິນບໍ່ ມາໃຫ້ເຂົາເຈົ້າກິນ ຫຼືບໍ່ກະສ່ວນຫຼາຍກະຊິມີຕຳບັກຫຸ່ງ. ແຊບເລີຍ ແຊບລະ ອະລ່ອຍ. ຫຼັງຈາກຕຳແລ້ວ ເຮົາກໍມານັ່ງກິນເນາະ ບັດນີ້ພີ່ນ້ອງ. ນີ້ ກິນພໍຫາຍສ່ວງ ຄັກອີ່ຫຼີ ມັນເຜັດໆ. ຕຳໃຫ້ແຊບຂຶ້ນເນາະ ຢູ່ຂ້າງນອກພຸ້ນພີ່ນ້ອງ. ພໍດີ ແຊບນີ້ ມັນສ່ວງ. ເຂົາໃຫ້ມັນຂາຍບໍ່? ເອີ ຕຳຫຼວດຈັບ. ເຂົາດິນໃຜຢູ່. ກິນ. ໂອ້ຍ. ໂອ້ ພາຍກະແຕັບສ່ຳຄຸນນາຍເນາະ ຄືຂະໜາດ ກະແຕັບອີ່ຫຍັງຫັ້ນນະ? ໂທລະສັບ ຫຼືວ່າກະແຕັບເງິນ? ສາວຕີເພິ່ນປາດອັນນີ້ພີ່ນ້ອງ ບັກນາດ ສັບປະລົດ ເອີ້ນໝາກນາດພີ່ນ້ອງ. ອັນນີ້ເຂົາບໍ່ມັກປານໃດ. ມັກຢູ່ບໍ່? ມັກຢູ່. ມັນຫາກກິນນ້ຳບໍ່ແຊບ. ກິນນ້ຳບໍ່ແຊບ ດຽວເຂົາກໍເລີຍບໍ່ມັກ. ມາ ເອົາເຄື່ອງໜຶ່ງພໍລະ. ຫວານຢູ່ເດ້. ຫວານຢູ່ພີ່ນ້ອງ. ໄປຖ່າຍວິງປອກ. ໂຕນີ້ບໍ່? ໂຕນີ້ບໍ່? ຈັກແລ້ວ.